ກໍຄືບ່າວບາງໄດ້ເວົ້າໄປແລ້ວແຫຼະວ່າ ອັນຄລິບຕໍ່ໄປບ່າວບາງຈະໄປບ້ານດອນແດງ ກໍຄືວັນທີ 15 ນະ ເພິ່ນຈະໄດ້ເຄື່ອນສົບເນາະ. ມາຮອດບ້ານດອນແດງແລ້ວ ເພິ່ນກໍຈະມີຟືນ ມີບ່ອນສ່ຽງຊົງສ່ຽງຊີຫຍັງຕ່າງໆເນາະ. ຫຼັງຈາກນັ້ນກໍບ່າວບາງກໍໄດ້ມາອະນາໄມວັດທ່າເນາະ ວັດຢູ່ວັດໃໝ່ບ້ານຕາແລ້ວພີ້ແຫຼະເນາະ ກັບມາຫົດດອກໄມ້ ອະນາໄມວັດທ່າຍາຄູເນາະ. ເປັນຈັ່ງໃດກໍຝາກຕິດຕາມ ແລະ ກົດໄລກົດແຊໃຫ້ບ່າວບາງແດ່ເດີພໍ່ແມ່ພີ່ນ້ອງ. ແລ້ວກໍບ່າວບາງກໍຊິໄດ້ມາອະນາໄມຫ້ອງນ້ຳ ກໍຄືລ້າງຫ້ອງນ້ຳກ່ອນພໍ່ແມ່ພີ່ນ້ອງເອີຍເນາະ. ໃຫ້ວິດບາບວິດກຳຊະ ໃຫ້ທຳອີ່ຫຍັງກໍຂໍໃຫ້ສະດວກສະບາຍຊະພໍ່ແມ່ພີ່ນ້ອງ. FC ກໍຄືກັນເດີ ເຫັນຄລິບນີ້ແລ້ວກໍເບິ່ງໂຄສະນາໃຫ້ບ່າວບາງ ແລ້ວກໍອະນຸໂມທະນາບຸນໄປນຳກັນເນາະ ແລ້ວກໍໄດ້ບຸນໄປນຳກັນພໍ່ແມ່ພີ່ນ້ອງ. ບ່າວບາງຂໍໂຕລ້າງຫ້ອງນ້ຳກ່ອນເດີ. ອັນນີ້ກໍຄືເປີດພາບມາແລ້ວກໍຢູ່ທີ່ບ້ານດອນແດງເດີພີ່ນ້ອງເດີ. ກໍຄືພໍດີມາແລ້ວກະເພິ່ນໄດ້ອັນນັ້ນແຫຼະທຸກຄົນ ເພິ່ນອັນນັ້ນນະເດ້ ເຮັດຫໍພະເມມັນເດ້ ກໍຄືເພິ່ນປະດັບປະດາເພິ່ນແລ້ວໆ ໄດ້ພີ່ນ້ອງເອີຍ. ຄືເຮົາມາເຫັນແລ້ວກະຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເຫັນໄດ້ຊົມນຳກັນເນາະ. ນີ້ ອັນນີ້ເປັນຫໍພະເມ ເພິ່ນກໍບໍ່ໄດ້ເຮັດໃຫຍ່ເຮັດອັນນັ້ນປານໃດດອກ. ເອີ ນີ້ເດີພີ່ນ້ອງເດີ ປະມານນີ້ເນາະ. ອັນນີ້ມັນຈະເປັນຂ້າງໃນແລ້ວກໍພຸ້ນ ຢູ່ບໍລິເວນນີ້ເນາະ. ນີ້ ຕົວນີ້ກະເພິ່ນປະດັບປະດາ ໂອ້ ຄັກຫຼາຍທຸກຄົນ. ແຕ່ວ່າຕາໜ່າງເຫຼັກ ເພິ່ນເຮັດເປັນຕາໜ່າງເລີຍເນາະ ອ້ອມນີ້ ເພິ່ນຈອດເປັນອັນນັ້ນເລີຍໄດ໋ທຸກຄົນເອີຍ. ນີ້ເຂົາຈອດເປັນເຫຼັກເລີຍ ເຂົາຈອດເປັນເຫຼັກແລ້ວເຂົາຕັ້ງໄວ້ເລີຍນີ້. ໂອ້ ແບບວ່າເກັບກູ້ສະດວກສະບາຍເລີຍພີ່ນ້ອງ. ນີ້ ພໍດີບ່າວບາງເຂົ້າມາເຫັນແລ້ວກໍເລີຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ປະມານນີ້ແຫຼະທຸກຄົນ ດຽວລໍຕິດຕາມເບິ່ງຕອນຕໍ່ໄປເນາະ ບ່າວບາງຈຶ່ງຊິຖ່າຍບັນຍາກາດໃຫ້ເບິ່ງ. ອັນນີ້ເອົາເບິ່ງຊ່ຳນີ້ກ່ອນ. ກໍຄືຕອນນີ້ກະ ຫຼັງຈາກທີ່ເຮົາພາຍ່າງໄປເບິ່ງທາງລຸ່ມພຸ້ນເນາະ ກໍຄືທາງນີ້ຫັ້ນເພິ່ນຈະເປັນບ່ອນບູຊາໄມ້ຄູນໄມ້ຍໍເດີທຸກຄົນເດີ. ເຫັນບໍ່ ປະເພນີທາງພີ້ນະ ເພິ່ນຈະມີໄມ້ຄູນໄມ້ຍໍເນາະ ກໍຄືເອົາໄວ້ໃຫ້ຄົນທີ່ວ່າມາຮ່ວມໃນງານນະທຸກຄົນ ບູຊາເອົານີ້ ຕາມກຳລັງສັດທາເນາະ ຕາມກຳລັງສັດທາ ຜູ້ລະອັນຜູ້ລະຊອງນີ້ແຫຼະທຸກຄົນເດ້ເນາະ. ນີ້ ທາງພຸ້ນກໍມີ ແລ້ວກໍທາງພີ້ນຳທຸກຄົນ. ຢູ່ໃນນີ້ກໍຈະເປັນບ່ອນສ່ຽງສີເດີ ບ່ອນນີ້ເດີ. ນີ້ ອັນນີ້ຈະເປັນບ່ອນສ່ຽງສີເນາະ. ແຕ່ຈະມີໄມ້ອັນນີ້ ນີ້ເຫັນບໍ່ ຍັງມີຢູ່ບໍ່ ພໍ່ແມ່ພີ່ນ້ອງ? ເພິ່ນກະສະຫຼັ້ນສະຫຼັ້ນ ແລ້ວກະຈັບເອົາເນາະ ຖືກກັນທີເທົ່າໃດກະຈັບເອົາ ບາດນີ້ທີ 11 ເນາະ. ກັນທີ 11. ມື້ອື່ນນີ້ແຫຼະເປັນມື້ອັນນັ້ນບໍ່ຍາຄູ? ເປັນມື້ເຄື່ອນສົບ ເຄື່ອນສະລີລະສັງຂານ ເພິ່ນອອກໄປສູ່ຫ້ອງພະເນດ. ໂດຍ ໂດຍ ມື້ອື່ນ ໃນເວລາ 21 ໂມງເນຍ ໄດ້ວາງເພິ່ງຮ້ອນ. ໂອ້ 21 ໂມງ ວາງເພິ່ງຮ້ອນ ພໍ່ແມ່ພີ່ນ້ອງເອີຍ. ໄດ້ວາງເພິ່ງ ໂທ້ ນີ້ເດີ ມື້ອື່ນເນາະ ກໍຄືມື້ນີ້ຫາກໍມາຮອດ ແລ້ວກໍເລີຍຊິຖ່າຍບັນຍາກາດເດີ ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເຈ້ເນາະ. ນີ້ພຸ້ນ ທາງພຸ້ນນະ ຈະເປັນບ່ອນທີ່ເພິ່ນເຮັດຫໍພະເມມພຸ້ນ ທາງພຸ້ນເນາະ. ເປັນກຸຕິເພິ່ນນີ້ ເພິ່ນກຳລັງສ້າງຫໍແຈກຫຼັງໃຫຍ່ເດີພີ່ນ້ອງເດີ. ນີ້ ສາລາຫຼັງໃຫຍ່ຫັ້ນແຫຼະ ສົບເພິ່ນກໍຈະຢູ່ທາງເທິງພຸ້ນແຫຼະ ແຕ່ວ່າຄືຊິບໍ່ໄດ້ມີວົງດົນຕີຫຍັງດອກທຸກຄົນ. ແຕ່ວ່າຖ້າເພິ່ນເປີດເພງຂຶ້ນມານີ້ກໍຖ່າຍບໍ່ໄດ້ເລີຍເດ້ນີ້ ຕິດອັນນະ ຕິດຫຍັງກໍເຂົາເອີ້ນວ່າ ຕິດແດງຫັ້ນນະທຸກຄົນ ຈະໄດ້ມັນຊິບໍ່ໃຫ້ລົງຄລິບເດ້ເນາະ. ຄືເຫັນບໍ່ ຂອງບ່າວບີນະທຸກຄົນ ບໍ່ໄດ້ລົງຄລິບເລີຍ ຢຸດເປັນເດືອນເລີຍ. ປາໂທ້ ບ່າວບາງຢູ່ບໍ່ໄດ້ເລີຍເນາະ. ແຕ່ວ່າບ່າວບາງນັ້ນມີຊ່ອງສຳລອງໄວ້ຢູ່ ກໍຄືບ່າວບາງວິຖີເນາະ ວິຖີຊີວິດນະທຸກຄົນເນາະ. ຄືຕອນນັ້ນນະ ບ່າວບາງຍັງບໍ່ທັນໄດ້ຜ່ານເນາະ. ອັນນີ້ຈະເປັນອັນຫໍແຈກເດີ ຫໍແຈກ ແລະ ບ່ອນເພິ່ນເອົາອັນສົບເພິ່ນຂຶ້ນໄປໄວ້ຢູ່ເທິງນີ້ຫັ້ນນະ. ຄືບ່າວບາງໄດ້ມາຖ່າຍຄລິບກ່ອນນັ້ນແຫຼະເນາະ. ຄືຄລິບນີ້ກະຊິພາມາເບິ່ງເລີຍເນາະ. ອັນນີ້ກະຄືຊິເປັນຜູ້ເຖົ້າຜູ້ແກ່ເພິ່ນຢູ່ທາງນີ້ແຕ່ວ່ານີ້ເນາະ. ເບິ່ງໆ ດຽວເຮົາຂຶ້ນໄປທັກທາຍເພິ່ນຈັກໜ້ອຍເນາະ. ເດີ ໂດຍ ໂດຍ ສະບາຍດີເດີ ໂດຍ. ເພິ່ນກໍຢູ່ນີ້ແຫຼະທຸກຄົນ. ດຽວລໍຕິດຕາມເບິ່ງຕອນຕໍ່ໄປພີ່ນ້ອງ. ເອົ້າ ພໍ່ແມ່ພີ່ນ້ອງ ຕອນນີ້ກໍຄືບ່າວບ້າງຫັ້ນໄດ້ມາຮອດບ້ານຕາແລ້ວໃໝ່ແລ້ວເນາະ ກໍຄືມາຈາກບ້ານດອນແດງນັ້ນແຫຼະ ໄດ້ຣີວິວພໍ່ແມ່ພີ່ນ້ອງໄດ້ເບິ່ງເນາະ ໄດ້ຖ່າຍໃຫ້ເບິ່ງແລ້ວກະພໍດີວ່າຍາຄູເພິ່ນວ່າ ໃຫ້ເຈົ້າເມືອເຝົ້າວັດໃຫ້ກ່ອນເນາະ ເພາະວ່າບໍ່ມີຄົນຢູ່ວັດນະທຸກຄົນ ເພິ່ນກະພະສົງອົງດຽວເນາະ ແລ້ວກະເພິ່ນໃຫ້ບ່າວບ້າງມາກວາດຂີ້ເຫຍື້ອເຝົ້າວັດນັ້ນແຫຼະ. ແລ້ວກະບ່າວບ້າງກະກວາດຂີ້ເຫຍື້ອຫຍັງຖ້າເພິ່ນ ຈາກນັ້ນເຮົາຊິໄປລ້າງຫ້ອງນ້ຳເນາະ ຫຼັງຈາກເຮົາກວາດໃບໄມ້ແລ້ວເນາະທຸກຄົນ. ມາ ກະເປັນກຳລັງໃຈໃຫ້ເດີພີ່ນ້ອງເດີ ໄດ້ບຸນນຳກັນມື້ນີ້ ເອົາບຸນຮ່ວມກັນ.ວ່າອັນໃບໄມ້ກໍຫຼາຍແດ່ເດີທຸກຄົນເດີ. ຂະໜາດຍັງບໍ່ທັນໄດ້ປັດນະ ລົມພັດໄປກ່ອນແຫຼະ ມັນກໍຊິພັດລົງລຸ່ມພຸ້ນແຫຼະທຸກຄົນ. ບໍ່ປັດມັນກໍບໍ່ໄດ້ຈັກໄປດອກ. ເອົ້າ ປະມານນີ້ເດີພໍ່ແມ່ພີ່ນ້ອງ ກໍຄືກວາດໆໄປ ໃຫ້ວິດເຈົ້າຂອງເນາະ ກໍຄືຄັນເຮົາບໍ່ກວາດໄປໄດ້ ມັນຕິດຢູ່ແຖວເຈົ້າຂອງຫັ້ນນະ. ດຽວມາຫົດຕົ້ນເມາະຕົ້ນໄມ້ໃຫ້ເພິ່ນກ່ອນເນາະ. ຫົດຕົ້ນໄມ້ຕົ້ນອັນນີ້ນີ້ແຫຼະ ເບິ່ງນ້ຳກ່ອນວ່າມັນໄດ້ບໍ່ ຢ້ານແບບອັນນ້ຳບໍ່ໄດ້ນະ ເພາະວ່າເພິ່ນກໍບໍ່ໄດ້ຢູ່ເດ້ທຸກຄົນ. ໂອ້ ໄດ້ຢູ່ ດຽວເອົາສາຍຢາງກ່ອນ ສາຍຢາງເພິ່ນປະໄວ້ຊະພຸ້ນ. ໄປ ສາຍຢາງກໍຢູ່ພຸ້ນເດ້. ຈີ້ສາຍຢາງ ແລ້ວຊິເຖິງຢູ່ບໍ່ລະ? ສາຍຢາງກໍສັ້ນໆໜຶ່ງເນາະ. ລອງເບິ່ງ. ດອກໄມ້ເພິ່ນນີ້ງາມອີ່ຫຼີທຸກຄົນ ຂຽວເລີຍນະ ດອກໄມ້ເພິ່ນຂຽວງາມເລີຍ. ກະທໍ່ເພິ່ນກະບໍ່ຍາວປານໃດເນາະ ມີແຕ່ຢູ່ໃນນີ້ກະຊິເຖິງຢູ່ພຸ້ນກະໄດ້. ຕົ້ນໝາກມ່ວງໝາກອັນນີ້ນະທຸກຄົນ ເຫັນບໍ່? ຕົ້ນໝາກມ່ວງເພິ່ນກະອັນນັ້ນນີ້ໄດ໋ ນີ້. ກົກໝາກມະໂກຍເພິ່ນກໍກຳລັງເປັນທຸກຄົນເດ້. ໄປ ດຽວຕອນຕໍ່ໄປເຮົາກໍຈະໄດ້ອັນລ້າງຫ້ອງນ້ຳເນາະ ພໍ່ແມ່ພີ່ນ້ອງເນາະ. ດຽວບ່າວບັງຂໍຕົວໄປຫົດໃຫ້ແລ້ວກ່ອນ ແລ້ວກໍຈຶ່ງໄປລ້າງຫ້ອງນ້ຳໃນຂັ້ນຕອນຕໍ່ໄປເນາະ ພໍ່ແມ່ພີ່ນ້ອງ. ຫົດກະຫົດນີ້ເນາະ ແລ້ວກະຊິໄປເອົາທໍ່ຢູ່ທາງພຸ້ນ ແລ້ວກະຫົດທາງນີ້ອີກໃຫ້ແລ້ວນະທຸກຄົນ. ດຽວລໍຕິດຕາມເບິ່ງນຳກັນ. ທຸກຄົນ ກໍຄືຕອນນີ້ເຮົາກະໄດ້ຫົດດອກໄມ້ຫຍັງແລ້ວເນາະ ເຮົາກະຊິມາຖູຫ້ອງນ້ຳໃຫ້ເພິ່ນນະທຸກຄົນ. ຂໍໃຫ້ວິດບາບວິດກຳ ຂໍໃຫ້ມີແຕ່ສິ່ງດີໆເນາະ ເຂົ້າມາໃນຊີວິດ. ບາດນີ້ພໍ່ແມ່ພີ່ນ້ອງ FC ທີ່ຮັບຊົມເບິ່ງກະບໍ່ຂ້າມໂຄສະນາເດີພີ່ນ້ອງເດີ. ກະຂໍໃຫ້ຊີວິດລາບລື່ນເນາະ ຂໍໃຫ້ຊີວິດສະດວກສະບາຍຄ່ອງແຄ້ວຄືກັບບ່າວບັງ ພໍ່ແມ່ພີ່ນ້ອງເນາະ. ເພາະວ່າບ່າວບັງກະຕິດຂັດມາຫຼາຍໆຢ່າງ ເຮັດອີ່ຫຍັງກະບໍ່ຄ່ອຍສະດວກປານໃດເນາະ. ຫຼືວ່າໃຜມີເຄັດລັບດີໆເນາະ ແນະນຳວ່າໃຫ້ຊີວິດຈະເລີນຮຸ່ງເຮືອງ ໃຫ້ຊີວິດສະດວກສະບາຍ ໃຫ້ຊີວິດລາບລື່ນ ເຮັດອີ່ຫຍັງກະແນະນຳບ່າວບັງແດ່ເດີພີ່ນ້ອງເດີ. ບ່າວບັງກະບໍ່ຮູ້ ອັນນີ້ກະເລີຍວ່າມາເຫັນຫ້ອງນ້ຳວັດ ກະເລີຍວ່າ ຂ້ານ້ອຍຊິຖູຫ້ອງນ້ຳວັດ ຂໍໃຫ້ສະອາດງາມຕາ ແລ້ວກະຂໍໃຫ້ຂ້ານ້ອຍເຮັດ ທຳອັນໃດເຮັດອັນໃດກະຂໍໃຫ້ສະດວກສະບາຍນະ ພໍ່ແມ່ພີ່ນ້ອງເນາະ. ມາ ດຽວບ່າວບັງຊິຖູນຳກັນເລີຍເດີ ພໍ່ແມ່ພີ່ນ້ອງເດີ. ເພິ່ນກະບໍ່ໄດ້ມີນ້ຳຢົງນ້ຳຢາເດ້ ພໍ່ແມ່ພີ່ນ້ອງ. ບ່າວບັງກະຊິທຳຄວາມສະອາດນີ້ແຫຼະເນາະ. ຈັກຊິເຫັນຈັກບໍ່ໄດ໋ ຫຼືວ່າຈັ່ງໃດ ແນວນັ້ນເນາະ. ບໍ່ ເພິ່ນເອົາແຕ່ກະແຈໄຂກຸດ. ດຽວບ່າວບັງເປັ່ງນ້ຳໃສ່ໃຫ້ເຕັມກ່ອນເດີທຸກຄົນເດີ. ທຸກຄົນ ຕອນນີ້ກໍຄືຄ່ຳມືດແລ້ວເນາະ ກະບ່າວບັງກະຊິໄດ້ນອນຢູ່ວັດເດ້ ພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ ກະນອນຢູ່ວັດ ເພາະວ່າມື້ອື່ນລະຊິໄດ້ອັນນັ້ນເຝົ້າວັດໃຫ້ເພິ່ນກ່ອນເນາະ ປະມານຕອນ 12 ໂມງເພິ່ນຊິເຄື່ອນສົບ ແລ້ວບ່າວບັງຈັ່ງຊິໄປເນາະ ເພາະວ່າຍາຄູເພິ່ນສັ່ງໄວ້ຈັ່ງຊັ້ນເນາະ ເພາະວ່າຢູ່ນີ້ກະບໍ່ໄດ້ມີຄົນເຝົ້າວັດໃຫ້ເພິ່ນນະທຸກຄົນ ກໍເລີຍວ່າມາເຝົ້າວັດໃຫ້ເພິ່ນເນາະ ກໍບໍ່ເປັນຫຍັງທຸກຄົນເອີຍເນາະ ກໍຝາກເປັນກຳລັງໃຈໃຫ້ບ່າວບັງແດ່ເດີ ພໍ່ແມ່ພີ່ນ້ອງເດີ ບໍ່ຂ້າມໂຄສະນາຄລິບນີ້ ຂໍໃຫ້ໄດ້ບຸນນຳກັນ ພໍ່ແມ່ພີ່ນ້ອງເອີຍ ບ່າວບັງກໍບໍ່ໄດ້ມີອີ່ຫຍັງແຫຼະເນາະ ກໍມີແຕ່ເຫື່ອແຮງ ແລ້ວກໍນ້ຳຈິດນ້ຳໃຈນີ້ແຫຼະ ແລ້ວເຮົາຈຶ່ງໄປງານສົບນຳກັນເນາະ ພີ່ນ້ອງເນາະ ເປັນຈັ່ງໃດກໍໄດ້ເນາະ ທ້າຍສຸດນີ້ ຂໍໃຫ້ FC ຢູ່ດີມີແຮງ ພໍ່ແມ່ພີ່ນ້ອງສຸກສະບາຍດີເນາະ ແລ້ວກະມີແຕ່ຄວາມສຸກກາຍສະບາຍໃຈ ທີ່ສຳຄັນກໍຄືສຸຂະພາບຕ້ອງແຂງແຮງ ພໍ່ແມ່ພີ່ນ້ອງເນາະ ຂອບຄຸນເບິດທຸກຄົນເດີ ພໍ່ແມ່ພີ່ນ້ອງເດີ ຂອບໃຈເບິດທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາ ພໍ່ແມ່ພີ່ນ້ອງ ຂໍຈົບໄປທີ່ວັດໃໝ່ບ້ານຕາແລ້ວ ພໍ່ແມ່ພີ່ນ້ອງ.